ພີ່ນ້ອງສະບາຍດີເບິດສູ່ຜູ້ສູ່ຄົນ. ມື້ນີ້ຊ່າງປຸນຊິມາເລົ່າເລື່ອງປະສົບການການສ້າງລາຍໄດ້. ຫຼາຍຄົນກໍເຄີຍຖາມຊ່າງປຸນມາວ່າ ເຮັດແນວໃດຊິຜ່ານການສ້າງລາຍໄດ້? ເຈົ້າເຮັດແນວໃດມັນຄືໄວແທ້? ບາງຄົນກໍຖາມວ່າ ຊິມາເລົ່າປະສົບການໃຫ້ຟັງ. ເຮັດມານີ້ ຊ່າງປຸນເຮັດມານີ້ ງົມງາຍມານີ້ ປີປາຍເດີພີ່ນ້ອງ ປີປາຍ ໄລ່ລວມສະຫຼຸບແລ້ວທັງໝົດ ທັງຊ່ອງທັງໝົດ ປີປາຍ ແລ້ວມາເຮັດຊ່ອງໃໝ່ ຕັ້ງເຟສບຸກຂຶ້ນມາໃໝ່ ເລີ່ມຕົ້ນໃໝ່ ເລີ່ມຈາກໜຶ່ງຂຶ້ນມາໃໝ່ພີ່ນ້ອງ. ເພາະວ່າເຟສບຸກເກົ່າຫັ້ນມັນໃຊ້ບໍ່ໄດ້ ເພາະວ່າມັນມີຄລິບທີ່ເຮົາເຮັດຜິດກົດຂອງລະບົບຂອງເພິ່ນເນາະ ເຮັດຜິດກົດ ຜິດກົດວ່າຊັ້ນຊະ. ຜ່ານມາເຮົາຈັກເຮັດຫຍັງ ເຮັດຫຍັງໃນຄລິບເຮົາ ຫຼາຍຊ່ອງຫຼາຍວິທີການທີ່ເຮົາເຮັດລົງໄປ ມັນຊິມີຄລິບທີ່ເຮົາຜິດກົດ ເພິ່ນຈະບໍ່ໃຫ້ເຄື່ອງມືເຮົາມາ ແລ້ວຈະບໍ່ໃຫ້ຜ່ານພີ່ນ້ອງ ເພາະວ່າເພິ່ນຈະບໍ່ແຈ້ງມາອີກເນາະ ໂຕນີ້ສຳຄັນ. ຕັ້ງຂຶ້ນມາໃໝ່ ເຮັດລະບົບຂຶ້ນມາໃໝ່ ຫຼິ້ນມາປະມານເດືອນປາຍພີ່ນ້ອງ ເດືອນປາຍ ເດືອນ 10 ມື້ ເດືອນ 10 ມື້ ໄດ້ຄົນຕິດຕາມໝື່ນປາຍ ໄດ້ຄົນຕິດຕາມ 13,300 ພໍດີລະບົບເພິ່ນກໍເຊີນໃຫ້ມາຕັ້ງຄ່າ. ມັນບໍ່ແມ່ນງ່າຍເດີພີ່ນ້ອງ ຊ່າງປຸນຊິມາເລົ່າປະສົບການໃຫ້ຟັງ. ຖ້າວ່າຜູ້ໃດເຮັດໄດ້ກໍລອງໄປປະຕິບັດເບິ່ງ ປະຕິບັດເບິ່ງເນາະພີ່ນ້ອງ ເຮັດຕາມຊ່າງປຸນເວົ້າເດີ. ຜູ້ໃດສົນໃຈກໍລອງໄປເຮັດເບິ່ງ ບັນຫາມັນຜ່ານ. ສຳລັບຊ່າງປຸນແລ້ວ ເຮັດຜ່ານກໍຍ້ອນຈັ່ງຊີ້ນີ້ແຫຼະ ງົມງາຍມາເດືອນປາຍເດີພີ່ນ້ອງ. ໃຫ້ໂພສຄລິບ ໂພສຄລິບສີ່ຫ້າຄລິບລົງໄປ ຢ່າງບໍ່ໄດ້ນີ້ ມື້ໜຶ່ງໃຫ້ໄດ້ສາມຄລິບເດີ ຢ່າງຕ່ຳບໍ່ໃຫ້ຫຼຸດໃນສາມຄລິບ ເຊົ້າ ສວຍ ແລງເນາະ. ເພາະວ່າຊ່າງປຸນເອງກໍເຄີຍເຮັດວຽກວ່າຊັ້ນຊະ ເຮັດວຽກແຕ່ລະມື້ນີ້ແຫຼະ ເຮັດວຽກແຕ່ລະມື້ ເລີກວຽກປຶບກໍແລ່ນໃສ່ໂທລະສັບໂລດ ຕ້ອງໂພສລົງ ຕ້ອງຕັດອອກຈາກຄວາມວົງເຫຼົ້າວົງເບຍເດີພີ່ນ້ອງເດີ ຕັດອອກການໄປຫຼິ້ນໄປທ່ຽວ ຕັດອອກການໄປຫາໝູ່ຫາກອງ. ຊ່າງປຸນເດ້ ປະຕິບັດເອົາໃນເດືອນໜຶ່ງເດືອນປາຍ ຈະບໍ່ໄປໃສ ຄຸມເຮັດແຕ່ໃນໂທລະສັບ ຕັດຄລິບເນາະ ຄລິບກໍໃຫ້ມັນມີຄລິບເນື້ອຫາ ມັນຊິມີແນວທາງໃດກໍເຮັດລົງໄປໃຫ້ມັນມີເນື້ອຫາເດີ. ນີ້ຈະບໍ່ແມ່ນຄລິບມົ້ວຊົ່ວເນາະ ຄົນຈັ່ງເບິ່ງ. ຖ້າເຮົາເຮັດຄລິບມົ້ວໄປຫັ້ນ ແຈ້ງມາເຮັດຄລິບແບບມັນບໍ່ມີສາລະນະ ຍົກຕົວຢ່າງວ່າ ການເຂົ້າເຖິງກໍບໍ່ພຽງພໍ ຕ້ອງໃຫ້ມີສາລະເນາະ. ຖ້າຍົກຕົວຢ່າງວ່າເຮົາຊິເຜົາຖ່ານ ເຮົາກໍອະທິບາຍໄປນຳ ເຜົາຖ່ານແບບໃດມັນຊິກ້າ ເຜົາຖ່ານແບບໃດມັນຊິໄໝ້ດີ ຫຼືວ່າມັນຊິງາມ ກໍວ່າກັນໄປ. ຍົກຕົວຢ່າງວ່າລ້າງຖ້ວຍເນາະ ລ້າງຖ້ວຍ ເຮົາກໍອະທິບາຍໄປນຳໂລດ ຄລິບໃດຄລິບໜຶ່ງມັນມີສາລະເນາະ ຫຼືວ່າການເຮັດກິນເຮັດຢາກເນາະ ການເຮັດກິນເຮັດຢາກ ເຮົາກໍອະທິບາຍໄປນຳ ເຮັດແບບໃດມັນແຊບ. ນີ້ກໍຄືແນວທາງເຂົາເອີ້ນເນາະ ພີ່ນ້ອງ ຕ້ອງຈັບແນວທາງໃຫ້ມັນໄດ້. ພີ່ນ້ອງຖະໜັດເລື່ອງໃດກໍເຮັດເລື່ອງນັ້ນ ກໍຄືແນວທາງ. ການໂພສຄລິບຄືກັນ ກໍໃຫ້ມັນສະໝ່ຳສະເໝີ ນີ້ ສະໝ່ຳສະເໝີກໍຄືການໂພສຄລິບຕ້ອງລົງຄູ່ມື້ ເຂົາເອີ້ນສະໝ່ຳສະເໝີເນາະ ພີ່ນ້ອງ ຕ້ອງເຂົ້າໃຈນຳເນາະ. ຊ່າງປຸນຊິເອົາແນວທາງມາຝາກ ຕ້ອງເຮັດໃຫ້ມັນໄດ້ຄືຊ່າງປຸນວ່າເດີ ພະຍາຍາມເຮັດໃຫ້ມັນໄດ້ ຕ່ຳສຸດສາມຄລິບ ໂພສແຈ້ງມາ ໂພສຂໍ້ຄວາມສວຍໆມາ ໂພສຮູບພາບ ຕ້ອງຄລິບໃຫ້ມັນໄດ້ສາມຄລິບອີກພີ່ນ້ອງ ຕ້ອງໂພສກຸ່ມນຳແດ່ ເຂົ້າກຸ່ມໂພສລົງໄປຕາມຊ່າງປຸນເຮັດຫັ້ນນະ ເພື່ອໄດ້ເຄື່ອງມືມາ ກໍຄືອີກໜຶ່ງປະສົບການ. ແລ້ວກະອັນທີ່ສຸດ ແລ້ວກະຢ່າລືມ ຢ່າຜິດກົດເຟສບຸກເດັດຂາດ. ກົດກໍຄືໃຫ້ພີ່ນ້ອງໄປສຶກສາເອົານຳຢູ່ໃນຊ່ອງໃຫຍ່ໆ ຕິດຕາມເພິ່ນເບິ່ງ ເພິ່ນຊິມີດອກ ເພິ່ນສອນຢູ່ໃນຊ່ອງໃຫຍ່ໆ ໃຫຍ່ໆ ຫັ້ນ ກໍຕິດຕາມໄປນຳ ຟັງໄປຫຼາຍໆ ຊ່ອງຫຼາຍໆວ່າ ກໍລອງໄປປະຕິບັດເບິ່ງເດີພີ່ນ້ອງ. ເອົາ ຄລິບນີ້ຊິຍາວແດ່ ຝາກພີ່ນ້ອງເປັນກຳລັງໃຈໃຫ້ຜູ້ໃດບໍ່ທັນໄດ້ເຄື່ອງມືເດີ ບໍ່ວ່າຝັ່ງໄທ ຫຼືວ່າຝັ່ງລາວ.